ກະລອກຢູ່ໃນປະເທດໄທນີ້ ຖ້າຜູ້ໃດຈັບກິນນີ້ ຜິດກົດໝາຍເດ້ທຸກຄົນ ຕິດຄຸກເລີຍເດີ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແປ້ງອອນຊາລາວຈ້າ. ມື້ນີ້ເດີທຸກຄົນ ດຽວຊິມາໃຫ້ເບິ່ງເດີ ກະລອກຢູ່ໃນປະເທດໄທນີ້ ຖ້າຜູ້ໃດຈັບກິນນີ້ ຜິດກົດໝາຍເດ້ທຸກຄົນ ຕິດຄຸກເລີຍເດີ. ແຕ່ວ່າຢູ່ທີ່ລາວນີ້ຈັບກິນໄດ້ເດ້ ເພາະວ່າຍັງບໍ່ມີກົດໝາຍຄຸ້ມຄອງເນາະ. ມາມື້ນີ້ ອຸ້ຍ ນ້ອງກະລອກ ມາມື້ນີ້ ເຮົາມາກັບໃຜ? ແນະນຳຕົວແດ່ດູ. ສະບາຍດີ ບາງສາວລາວໃຕ້ເດີ ຝາກຕິດຕາມແດ່ເດີ ຊ່ອງຢູທູບບາງສາວລາວໃຕ້ ແລ້ວກໍເຟສ ແລ້ວກໍຕິກຕັອກບາງສາວລາວໃຕ້ເດີ ຝາກແດ່ເດີ. ເອື້ອຍບາງ ເອື້ອຍບາງເຄີຍເຫັນບໍ່ວ່າ ອັນກະລອກຢູ່ໃນປະເທດໄທນີ້ຫຼາຍໆໃດ໋ ແລ້ວກະຢູ່ພີ້ນະຜິດກົດໝາຍນຳໃດ໋ ຖ້າເຈົ້າຊິໄປອັນຈັບກິນນີ້ເຈົ້າຕິດຄຸກເລີຍເດ້. ແຕ່ຖ້າຢູ່ບ້ານເຮົານີ້ຈັບກິນ ເຮົາບໍ່ເຫັນແລ່ນມານີ້ຊ້ຳ. ໂຕເຫັນໂຕແດນບໍ່? ໂຕແລ່ນ ໂຕເງິນໂຕທອງນັ້ນນະ. ບ້ານເຮົາກິນເດ້ເນາະ. ບ້ານເຂົາຍັງມີເສີຍຢູ່ໃນກາງກຸງກໍຍັງມີ. ບ້ານຂ້ອຍຂະໜາດເຂົາໄປຫາໃນປ່າກໍເຖິງຍາກເລີຍ. ແມ່ນ ແຕ່ຢູ່ພີ້ນະຜິດກົດໝາຍເດີທຸກຄົນ. ແລ້ວກໍນົກພິລາບ ອັນນີ້ຢູ່ບ້ານເຮົານະຊິບໍ່ໄດ້ເຫັນດອກແບບນີ້ນະ. ບ້ານໂຕເອີ້ນຫຍັງນະ? ອັນ ເຫັນອີ່ແມ່ບອກວ່ານົກກັບແກບໍ ອີ່ຫຍັງສັກຢ່າງນີ້ແຫຼະ. ບ້ານເຕັງເອີ້ນນົກຕາເຕ້ຍ. ນົກຕາເຕ້ຍບໍ ອັນນີ້ນະ? ເພາະວ່າບ້ານເຕັງມີຄົນໜຶ່ງຊື່ຕາເຕ້ຍ ລາວເອົາໄປລ້ຽງ ເຂົາກໍເອີ້ນນົກຕາເຕ້ຍ. ເອົາເຫຣອ? ນີ້ທຸກຄົນ ນີ້ກະລອກຢູ່ພີ້ນະ ກະລອກຢູ່ໃນປະເທດໄທນີ້ນະ ຜູ້ໃດຈັບກິນນີ້ຜິດກົດໝາຍເດ້. ອຸ້ຍ ເຮົາບໍ່ມີຖົ່ວໃຫ້ນ້ອງເນາະ ບໍ່ໄດ້ເອົາຖົ່ວມາເນາະ. ນີ້ນະທຸກຄົນ ມາ ມາ ແມ່ຈິ ມື້ນີ້ຊິມາຖາມວ່າ ອັນຢູ່ບ້ານເຮົານີ້ເຫັນກະລອກແບບນີ້ບໍ່? ນີ້ ມາວິ່ງຫຼິ້ນແບບນີ້ເຫັນຢູ່ບໍ່? ໂອ້ຍ ຊິໄປເຫັນເດ້ ມັນຢູ່ໃນປ່າເບິດໄດ໋ ບໍ່ໄດ້ອອກມາເບິ່ງຈັກເທື່ອ. ຢູ່ໃນປ່າເຂົາເຈົ້າກໍຈັບກິນເນາະ. ແມ່ນ ສ່ວນຫຼາຍເຂົາເຈົ້າຫາກິນແມ ມັນບໍ່ໄດ້ມີແບບອອກມາຍ່າງແບບນີ້ໄດ໋ ເຫັນບໍ່? ຢູ່ຕົ້ນນີ້ກໍມີ ນີ້ນະ ມັນນອນຫັ້ນນະ. ບໍ່ແມ່ນ ນອນເປັນຕາຮັກຂະໜາດ. ກະລອກບໍ່ໄດ້ຢ້ານເລີຍໄດ໋ຢູ່ພີ້ນະ. ແຕ່ວ່າຢູ່ພີ້ນະ ຖ້າຜູ້ໃດແບບ ອັນນີ້ກໍ ກະລອກມີສັດ ເປັນສັດຄຸ້ມຄອງເດ້. ຢູ່ເຂົາເຈົ້າລະແບບໃຜຈັບມັນລະຖືກຈັບເນາະ. ຢູ່ບ້ານເຮົາໃຜຈັບໄດ້ລະປີ້ງ ຈັບໄດ້ລະປີ້ງ. ນີ້ ສະບາຍດີ. ມື້ນີ້ເຮົາກຳລັງຄຶກເນາະທຸກຄົນເນາະ ຊ່ວງນີ້ເນາະ ເຮົາກຳລັງຄຶກແບບມາຖ່າຍຢູທູບກັນເນາະ. ນີ້ ຄຶກຄະນອງ ຄຶກຄະນອງ ຄຶກຄະນອງໃນການຖ່າຍຢູທູບນີ້. ຖ້າເບິ່ງເດີວ່າຄລິບຜູ້ໃດຊິລົງກ່ອນ ພາຍໃນສາມຄົນນີ້ນະ. ພາຍໃນ 3 ມື້ນີ້ຈະໄດ້ລົງຫຼືບໍ່ເດີ. ໂອ້ ບໍ່ແມ່ນ ກະລອກ ກະລອກ ກະລອກຊື່ເຈົ້າ. ອັນ ນີ້ທຸກຄົນ ກະລອກຢູ່ພີ້ນະ. ໂອ້ ນະ ນ້ອງຫູໆເດ້ນີ້ນະ. ບໍ່ມີຖົ່ວເນາະ ບໍ່ມີຖົ່ວມາໃຫ້ນ້ອງກິນ ບໍ່ໄດ້ຕຽມມາ. ເບິ່ງແມ່ທຸກຄົນ. ແລ້ວກໍສວນຢູ່ໃນປະເທດໄທກໍແບບຮູ້ສຶກວ່າສະອາດງາມ ບໍ່ມີຂີ້ເຫຍື້ອເລີຍເນາະທຸກຄົນ. ນີ້ນະ ອໍ ນີ້ນະ ບໍ່ແມ່ນ ບໍ່ໄດ້ຢ້ານຄົນເລີຍ ກະລອກຢູ່ພີ້ນະ. ບໍ່ໄດ້ຢ້ານຄົນເລີຍໄດ໋ ກະລອກນີ້ນະ. ນີ້ ເຫັນບໍ່? ກາງກຸງເທບນະ ນົກກໍບໍ່ຢ້ານອີກ. ມີໂຕເງິນ ມີໂຕແດງຫັ້ນນະ ມີນົກ ມີໝູປ່າເຕັມຢູ່ແຖວນີ້. ໂອ້ ບໍ່ແມ່ນ ທຸກຄົນ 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 ນ້ອງນອນຢູ່ນີ້ນະ ບໍ່ໄດ້ຢ້ານຄົນເລີຍນີ້ນະ. ນີ້ ຢູ່ໃນໃຈກາງກຸງເທບນີ້ນະ ມີກະຮອກຫຼາຍໆ ທຸກຄົນເອີຍ ແລ້ວກໍບໍ່ຢ້ານຄົນນຳເດ້. ນີ້ໆໆ ເຫັນບໍ່? ບໍ່ຢ້ານເລີຍນີ້ ບໍ່ຢ້ານຄົນເລີຍ. ເນຍ ຢາກກິນແນ່ໆນະ ແຕ່ວ່າບໍ່ມີຖົ່ວໃຫ້ນ້ອງເນາະ. ອຸ້ຍ ຄືໜ້າຮັກແທ້ນະ. ນີ້ ອັນນີ້ກໍຈະເປັນສັດຄຸ້ມຄອງເນາະທຸກຄົນ. ປະເທດໄທເພິ່ນນີ້ນະ ອະນຸລັກໄວ້. ໄປແລ້ວພຸ້ນ ພຸ້ນ ພຸ້ນ. ມີນົກນຳ ເອີຍ ບາງ ນົກອີ່ຫຍັງອັນນີ້ນະ? ນີ້ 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 ນົກອຽງບໍ? ຢູ່ພີ້ກໍຍັງມີແລ່ນກິນນີ້ນະ ຄືແບບເໝືອນສັດແບບວ່າມັນບໍ່ຢ້ານຄົນເລີຍຫັ້ນເນາະ ດ້ວຍຄວາມທີ່ແບບມັນຮູ້ວ່າແບບຄົນບໍ່ໄດ້ເຮັດອີ່ຫຍັງ. ເບິ່ງດ້ວຍຄວາມທີ່ນ້ອງຮູ້ເນາະ ວ່າຄົນບໍ່ເຮັດອີ່ຫຍັງ. ເປັນແນວໃດເຮີ້ຍ? ເບິດຄຳຊິເວົ້າແລ້ວ ເບິດຄຳຊິເວົ້າແລ້ວ. ຄິດກ່ອນ ຄິດກ່ອນ. ບັນຍາກາດກໍດີໆ. ອັນນີ້ກໍຈະເປັນສວນສາທາລະນະເນາະທຸກຄົນເນາະ. ອັນນີ້ເປັນສວນຈະຕຸຈັກ ກໍຄືທຸກຄົນສາມາດມາເຂົ້າຟຣີໄດ້ຕົງນີ້ນະ. ນີ້ມີປານຳໄດ໋ນີ້ ແຕ່ວ່າເຂົາເຈົ້າຫ້າມໃຫ້ອາຫານປາ ແລ້ວກໍຫ້າມໃຫ້ອາຫານນົກພິລາບເນາະ. ເບິ່ງແມ່ປານີ້ນະ ແມ່ເດ້ເນາະ ລາວມັກເບິ່ງແທ້ໄດ໋ປານີ້ນະ. ລາວວ່າປາຢູ່ພີ້ເຂົາເຈົ້າບໍ່ຈັບກິນກັນບໍເນາະວ່າ. ນີ້ ນີ້ບັນຍາກາດກໍດີດີ. ອັນນີ້ກໍຈະເປັນຕິດໃກ້ລົດໄຟຟ້າທຸກຄົນ ນີ້ ທຸກຄົນ ຕຶກອັນນັ້ນຫັ້ນນະ ນູ້ນໆ ຕຶກອັນນັ້ນນະ ເຫັນວ່າເຂົາເຈົ້າໃຫ້ເປີດຂຶ້ນໄດ໋ ແຕ່ວ່າກໍຍັງບໍ່ເຄີຍຂຶ້ນຈັກເທື່ອເນາະ. ເຫັນເຂົາເຈົ້າວ່າເປີດໃຫ້ຂຶ້ນຟຣີໄດ໋. ນີ້ໆໆ ທຸກຄົນເຫັນບໍ່ ມີລົດໄຟມາ. ໂອ້ ມີລົດໄຟມາ. ແຕ່ວ່າຍັງດີນະ ຢູ່ໃນປະເທດໄທນີ້ນະ ເພາະວ່າແບບມີສວນສາທາລະນະ ແບບໃຫ້ຜູ້ຄົນມາອອກກຳລັງກາຍ ມານັ່ງຊົມວິວ ນັ່ງແບບທຳມະຊາດແບບນີ້ນະ ຢູ່ໃຈກາງກຸງເທບຫັ້ນນະ ແຖມເຂົ້າຟຣີນຳ. ຢູ່ບ້ານຂ້ອຍນີ້ ໂອ້ ບໍ່ມີເລີຍໃດ໋ ຖ້າມີກໍຢູ່ໃນຕົວເມືອງພຸ້ນ ແຕ່ກໍບໍ່ເຄີຍໄປຈັກເທື່ອເນາະ. ໄປມີແຕ່ສວນປ່າ ສວນມັນ ສວນເຜືອກເທົ່ານັ້ນແຫຼະ. ເມືອງໃຈກາງກຸງເທບ ໂອ້ ປາກໍໄດ້. ອັນນັ້ນນະ ບໍ່ແນ່ໃຈວ່າເຂົາເຈົ້າເອົາໄວ້ເຮັດຫຍັງນະທຸກຄົນ ນີ້ ອັນນີ້ນະ ບໍ່ຮູ້ວ່າເຂົາເຈົ້າເອົາໄວ້ເຮັດອີ່ຫຍັງ. ຕົງນັ້ນກໍຈະເປັນດອກທານຕະວັນ. ບັນຍາກາດດີແຮງທຸກຄົນ. ອ້າວ ທຸກຄົນ ຕອນນີ້ກ້ອງກໍເຕັມໄປທົ່ວເບິດແລ້ວນີ້ ກ້ອງກໍເຕັມໄປທົ່ວແລ້ວ. ເອົາ ມາ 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 ຊິມາຖາມອັນ ສາວລາວກໍມານັ່ງ ນັ່ງ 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 ມານັ່ງລົງຊະນີ້ ບັງມາແລ້ວແມ. ມາ ຊິມາຖາມຄວາມຮູ້ສຶກຂອງສາວລາວທີ່ຕອນນີ້ມາ ເອົາ ເປີດຄລິບ ເປີດຄລິບເດີ ຖ່າຍນຳກັນນີ້ ມາ ເອົາ ບັດດຽວມັນຄຸມແລ້ວເນາະ ເອົາ ບັດດຽວຄຸມໂລດ ໄດ້ຍັງ? ໄດ້ແລ້ວ ໜຶ່ງ ສອງ ສາມ ມາຊິຖາມວ່າ ເປັນແນວໃດມາທຳງານຢູ່ໃນປະເທດໄທຈັກປີລະ? ມາແນະນຳຕົວແດ່ ບາງຄົນອາດຈະຍັງບໍ່ເຄີຍຮູ້ ເພາະວ່າທີ່ຫຼັກໆກໍຊິເຫັນຢູທູບ ຕິກຕັອກເນາະ ບໍ່ຄ່ອຍ ເອີຍ ຕິກຕັອກ ເຟສບຸກເນາະ ແມ່ນ ກໍບໍ່ຄ່ອຍເຫັນຢູທູບ. ມາມື້ນີ້ມາແນະນຳຕົວແດ່ວ່າເປັນຄົນມາຈາກໃສ ເມືອງໃດ ສະບາຍດີເດີ ຊື່ເມຈິເດີ ມາຈາກແຂວງບໍລິຄຳໄຊ ເປັນສາວບໍລິຄຳໄຊ. ປີນີ້ອາຍຸ 19 ປີແລ້ວ ມາຢູ່ໄທ 2 ປີ ຊິເຂົ້າ 3 ປີແລ້ວເດີ. ເພິ່ນມາເຮັດທຳງານຢູ່ໃນປະເທດໄທ 2 ປີແລ້ວເນາະ. ແມ່ນ. ສ່ວນຂ້ອຍເອງກໍເປັນຄົນສະຫວັນນະເຂດ ເມືອງອາດສະພອນ ບ້ານໂນນຍາງເນາະ. ຕອນນີ້ກໍອາຍຸ 23 ປີ ຊິເຂົ້າ 24 ປີ ມິຖຸນານີ້ແຫຼະ. ໂອ້ຍ 8 ປີແລ້ວເດ້. ປາດ 8 ປີແລ້ວບໍ? ແປວ່າມາແຕ່ 17 ບໍ່ແມ່ນ 16 16 ມາຕັ້ງແຕ່ອາຍຸ 16 ປີ ຕອນນັ້ນນະ. ກໍຊິບອກວ່າ ກໍເຂົ້າມາແບບພາສປອດນັ້ນແຫຼະ ຕອນນັ້ນກໍໄດ້ແອບເຂົ້າມາ ແຕ່ວ່າພໍອາຍຸຮອດ 18 ປີແລ້ວກໍເຮັດບັດແຮງງານ. ມາ ມາ ເອື້ອຍບາງ ມາເດີ ມາສຳພາດນີ້ ຊິມາສຳພາດນີ້ ມາຖ່າຍນຳກັນມາ ຄລິບຈະໄດ້ແຕກສວດໆນີ້. ຄລິບນີ້ມັນຊິດັງຂະໜາດໃດນີ້. ຄລິບນີ້ຊິດັງເນາະ. ເປັນຄວາມເຫັນຕະກອງບໍ່ນີ້? ມາເດີ ຊິຖາມເອື້ອຍບາງວ່າ ມື້ນີ້ເອື້ອຍບາງ ອັນ ມາຈາກໃສ ແຂວງໃດອະ? ສະບາຍດີ ບາງມາຈາກແຂວງສາລະວັນ ເມືອງສາລະວັນ ບ້ານນາຄອຍສາວ. ອໍ ບ້ານນາຄອຍ ບ້ານນາຄອຍສາວບໍ? ແມ່ນ ບ້ານນາຄອຍສາວ. ແມ່ນ. ອາຍຸຈັກປີແລ້ວ? ອາຍຸ 25 ປີແລ້ວ ຕອນນີ້ 25 ປີແລ້ວ. ນີ້ 25 ປີ ຕອນນີ້ມາເຮັດງານຢູ່ໃນປະເທດໄທຈັກປີລະ? 2 ປີ ໄດ້ 2 ປີ ແຕ່ກະຊິກັບບ້ານແລ້ວ ຊິກັບແລ້ວເນາະ. ອັນນີ້ເດີ ຊິກັບເມືອເຮັດນາບໍ? ແມ່ນ ຊິກັບເມືອເຮັດນາ ຊິຄືເຂົາວ່າເນາະ ຄືເຂົາວ່ານະ ຄົນອື່ນມາ ບາງທີມັນແລ້ວແຕ່ບຸນວາດສະໜາຄືກັນເດີ ຄົນອື່ນມາໄດ້ດັບໄດ້ດີກໍດີໃຈນຳ ແຕ່ບາງກໍມາ 2 ປີ ກໍໄດ້ຢູ່ ໄດ້ດັບ ດີຍັງບໍ່ມາ ກໍໄດ້ຢູ່ ແຕ່ກໍໄດ້ໜ້ອຍນະ ແຕ່ກໍຍັງເຖິງຂັ້ນວ່າບໍ່ໄດ້ສຳເລັດນະ ບໍ່ໄດ້ສຳເລັດ ຄືຊິກັບໄປນີ້ກໍຄືຊິກັບໄປສູ້ຊີວິດອີກຄືເກົ່າ. ບໍ່ ມັນຕ້ອງຫາປະສົບການກ່ອນເນາະ. ແມ່ນ ເພິ່ນຫາກໍມາຢູ່ຈັກປີແລ້ວ? ສອງ ຫາກໍ 2 ປີໜຶ່ງເນາະ. 2 ປີ ອັນນີ້ເອື້ອຍລາວມາ 8 ປີແລ້ວນີ້. ຂ້ອຍຜູ້ມາຢູ່ 8 ປີແລ້ວ ຂ້ອຍຍັງຮູ້ສຶກວ່າຍັງບໍ່ໄດ້ອີ່ຫຍັງເປັນຊິ້ນເປັນອັນຢູ່ ແຕ່ກໍຖືວ່າຊີວິດດີຂຶ້ນ ແມ່ນ ຈາກເມື່ອກ່ອນຫຼາຍແຮງ. ແມ່ນ ຊີວິດກໍດີຂຶ້ນ ກໍເພາະຄືປະເທດໄທນີ້ແຫຼະ ຮູ້ສຶກວ່າປະສົບການຫຼາຍເຕີບ ຮູ້ສຶກປະສົບການຫຼາຍເຕີບ ດີຂຶ້ນຢູ່. ແຕ່ກໍຄືວ່າແຫຼະ ບາງຄົນກະເຂົ້າມາ ບາງທີເຂົ້າມາປີດຽວເຂົາກະມີເຮືອນມີຊານກະມີເດ້ ແຕ່ວ່າເຂົາເຈົ້າຕົ້ນທຶນຊິບໍ່ຄືກັນເນາະ. ໝູ່ເຮົາມາໃນເງິນຢືມ ໃນເງິນຢືມ ໃນເງິນແບບວ່າເງິນດອກຫັ້ນນະ ບ້ານເຂົາເອີ້ນອີ່ຫຍັງເຮີ້ຍ? ເງິນກູ້ນອກລະບົບ ເງິນກູ້ນອກລະບົບ. ໝູ່ເຮົາມາກະແບບນັ້ນເນາະ ເຮົາກະຕ້ອງມີພາລະໜ້າທີ່ ສັງມັນກະບໍ່ຄືກັນ. ບາງຄົນມາເຂົາກະມາເພື່ອເກັບເພື່ອສ້າງ ບາງທີເຮົາມາເຮົາກະມີພາລະໜ້າທີ່ຢູ່ຂ້າງຫຼັງຫຼາຍ ມັນກະຊິຍາກ. ແຕ່ມັນກະດີກວ່າບໍ່ມີຫຍັງເຮັດເນາະ. ແມ່ນ ມັນກະດີກວ່າບໍ່ມີຫຍັງເຮັດ. ຢູ່ບ້ານນະກະຊິແບບຟີລບ້ານນອກຫັ້ນນະ ມັນກະຊິອົດມື້ກິນມື້ ແມ່ນ ຖ້າເຮົາບໍ່ໄດ້ເຂົ້າມາຫາໃນເມືອງກຸງ. ແມ່ນ ແຕ່ອັນນີ້ກະພໍອີ່ມຂຶ້ນຢູ່ ພໍອີ່ມຂຶ້ນ ແມ່ນ ພໍອີ່ມຂຶ້ນຢູ່ ກະພໍໄດ້ມືນຕາອ້າປາກຢູ່ ກະບໍ່ແມ່ນວ່າຊິບໍ່ໄດ້ ກະພໍໄດ້ມືນຕາອ້າປາກຢູ່ຫັ້ນນະ. ເຮົາລອງລົງລອຍນ້ຳນີ້ບໍ? ເຂົາຈັບແທ້ດອກ ພໍດີລໍ ປພ ມານັ້ນແຫຼະ. ເຮົາລົງນີ້ເຕັງວ່າລັບລົດ. ໂອ້ຍ ຂ້ອຍວ່າມີຄວາມ ຂ່າວຊ່ອງ 7 ດອກບໍ່ຈັກວ່າ. ສາວລາວສາມຄົນມາຕີລັງກາຢູ່ໃນນ້ຳ. ມາຕີລັງກາໃນນ້ຳ. ດຽວຈະມາຖາມວ່າ ສິ່ງທີ່ມັກທີ່ສຸດໃນປະເທດໄທ ຂໍໜຶ່ງຢ່າງ ເອົາໜຶ່ງຢ່າງທີ່ແບບມັກທີ່ສຸດ ແລະແບບຄິດວ່າດີກັບຕົວເອງຫັ້ນນະ ຊີ້ນະ ມີຫຍັງແດ່? ມັກສະຖານທີ່ທ່ອງທ່ຽວ ມັກທຸກຈັງຫວັດຂອງປະເທດໄທ ແລະເປັນຄົນທີ່ມັກທ່ຽວແຮງ. ຮູ້ສຶກວ່າທ່ຽວກັບການເດີນທາງຄືເປັນສ່ວນໜຶ່ງໃນຊີວິດຈິດໃຈໄປແລ້ວຕອນນີ້ນະ. ເປົ້າໝາຍກໍຄືຢາກທ່ຽວໃຫ້ມັນຄົບ 77 ຈັງຫວັດເນາະ. ຕອນນີ້ໄດ້ 40 ແລ້ວ. ໂອ້ 40 ໂອ້ ເຫຼືອຫຼາຍຢູ່. 30 ເຫຼືອອີກ 30 ກໍຖືວ່າໄດ້ ແມ່ນ ເຍອະຢູ່ນະ. ບາງຄົນ ຖ້າຖາມວ່າເງິນເດືອນໄປໃສນະ ໄປຢູ່ນັ້ນເບິດແລ້ວໄດ໋. ເອີ ກໍຄື ຖ້າຖາມວ່າເຮັດງານອີ່ຫຍັງ ກະເບິ່ງ ຄິດເບິ່ງ ຂ້ອຍເຮັດງານມາ 2 ປີ ກໍນັ້ນແຫຼະ ໄປທ່ຽວເບິດ. ແມ່ນ ເປັນຫຍັງວ່າຖາມ ຄົນອື່ນຖາມວ່າເປັນຫຍັງຄືບໍ່ມີເງິນເກັບຫັ້ນນະ ຄືບໍ່ຈັ່ງເກັບເງິນຊື້ດິນຊື້ເຮືອນໃຫ້ພໍ່ແມ່. ທີ່ຈິງແລ້ວຂ້ອຍເອົາເງິນໄປທ່ຽວເບິດ. ເອີ ນັ້ນແຫຼະ ຂ້ອຍເນັ້ນໃຊ້ຊີວິດຕອນນີ້. ເອີ ບໍ່ເປັນຫຍັງເນາະ ເກັບກ່ຽວປະສົບການ ເພາະວ່າຕອນນີ້ແມ່ຈີກໍເພິ່ງຈະອາຍຸ 19 ປີເນາະ. ແມ່ນ 19 19. ແລ້ວເອື້ອຍບາງເດຊະ ສິ່ງທີ່ມັກທີ່ສຸດໃນປະເທດໄທໜຶ່ງຢ່າງຄືຫຍັງ? ຄວາມສະອາດສະອ້າງ ຄວາມສະອາດສະອ້າງ ແລະເວລາທີ່ແບບວ່າເຂົາເຈົ້າໄປຂຶ້ນລົດອີ່ຫຍັງນະ ແບບວ່າໂດຍທີ່ບໍ່ຕ້ອງບອກຄົນລາວ ອັນນີ້ທາງລາວເຮົາມັນກໍຍັງຊິແຕກຕ່າງກັນຢູ່ໜ້ອຍໜຶ່ງເນາະ ບ່ອນນີ້ ແບບວ່າບໍ່ຕ້ອງບອກນະ ແບບວ່າເຂົາເຈົ້າແບບວ່າ ອັນນັ້ນ ຢູ່ໃນສະຫຍາມນະ ເຂົາເຈົ້າລຽນຄິວກັນຂຶ້ນໄປເລີຍ. ເຂົາເຈົ້າຂຶ້ນ ຕໍ່ແຖວ ຕໍ່ກົ້ນກັນຂຶ້ນໄປເລີຍ ໂດຍທີ່ບໍ່ຕ້ອງບອກ ແລ້ວກໍບໍ່ປາກບໍ່ເວົ້າອີກໄດ໋ ທີ່ຂຶ້ນໄປນະ ບໍ່ໄດ້ປາກໃຜເວົ້າອີກໄດ໋ ເວລາທີ່ຂຶ້ນລົດນະ. ແລ້ວເຂົາເຈົ້າຊິບໍ່ໄດ້ແບບວ່າຊົນກັນນະ ເຂົາເຈົ້າຊິບໍ່ຊົນກັນນະ. ເຂົາເຈົ້າຊິຢູ່ໃຜຢູ່ມັນ ຢູ່ແບບບໍ່ຊົນກັນນະ. ມັກຄວາມແບບນີ້ແຫຼະ. ສ່ວນເຮົານະ ມັກທີ່ສຸດກໍຄືເລື່ອງແບບຄວາມສະອາດເນາະ ກໍຄືແບບຄົນໄທເຂົາເຈົ້າມີຈິດສຳນຶກຫັ້ນນະ ກໍຄືແບບວ່າ ຢ່າງເຊັ່ນເຮົານີ້ ຖ້າສົມມຸດມີຂີ້ເຫຍື້ອຢູ່ຊິ້ນໜຶ່ງນີ້ໃນມືນີ້ ແຕ່ເຮົາຊິກ້າຖິ້ມຊະຊາຍແບບນີ້ບໍ່? ກ້າຖິ້ມບໍ່? ຢູ່ໃສ? ຖ້າສົມມຸດເຮົາມີອັນຂີ້ເຫຍື້ອຢູ່ໃນມືນີ້ ເຮົາບໍ່ຍັງຫາແນມຖັງຂະຫຍະບໍ່ເຫັນຊີ້ນະ ເຮົາຊິຖິ້ມເລີຍບໍ່ ຫຼືວ່າຊິເກັບໄວ້ກ່ອນ? ເຮົາບໍ່ກ້າຖິ້ມ. ເອີ ຢ້ານເຂົາເຈົ້າຈວດຂີ້ອອກ. ເອີ ນັ້ນແຫຼະ ຖືວ່າແບບມັກໃນສິ່ງນີ້ໃນປະເທດໄທເນາະ. ໄປທຸກຄົນ ດຽວຄລິບໜ້າກໍດຽວຊິມາເຈາະເລິກເລື່ອງລາວຂອງສາວລາວເອງເນາະ ວ່າມາທຳງານໃນປະເທດໄທນີ້ເປັນແນວໃດ. ດຽວຄລິບນີ້ກໍຝາກຕິດຕາມທຸກຄົນແດ່ເດີ. ຕິດຕາມອີ່ຫຍັງແດ່ ຊ່ອງທາງໃດແດ່? ຕິດຕາມໄດ້ທາງຊ່ອງທາງ YouTube ເນາະ. YouTube ນີ້ຫາກະເຂົ້າວົງການເລີຍເດ້ເນຍ ເພາະວ່າຫາຍໄປປະມານ 7 ເດືອນ ກໍຄື ຊື່ກໍຄືເມຈິພາກິນພາທ່ຽວເນາະ ຄືແອັບຟ້າ ແອັບດຳ ແອັບແດງ ກໍຄືກັນເບິດເລີຍ. ຊື່ຄືກັນເລີຍ. ເອີ ບາງເດຊະ? ບາງກະທາງ YouTube ເນາະ YouTube ກໍກຳລັງແບບວ່າ ກຳລັງຫັດເຮັດເລີຍ ກໍຄືຝາກແດ່ເດີ ພີ່ໆ ຝາກໄປຕິດຕາມບາງແດ່ເດີ. YouTube ກໍບາງສາວລາວໃຕ້ ແລ້ວກໍແອັບຟ້າ ແອັບດຳ ກໍຄືກັນ ບາງສາວລາວໃຕ້ ຝາກແດ່ເດີພີ່ໆ. ທຸກຄົນຝາກຕິດຕາມເພື່ອນໆດ້ວຍນະ. ນີ້ຄົນທີ່ມາຟັງເຮົາສຳພາດກັນກໍຄືນ້ອງ ບໍ່ມີເກີບ ເກີບ ບໍ່ມີເກີບ ນ້ອງປານັ້ນເອງທຸກຄົນ. ນີ້ ປາ ທີ່ຈິງຖ້າຖ່າຍ YouTube ເອື້ອຍຕ້ອງເອົາກ້ອງສົດ ແມ່ນຕ້ອງໃຊ້ກ້ອງສົດຖ່າຍ. ນີ້ ເຫັນບໍ່?